ວິເຄາະເຈາະເກມເສິກພຣີເມຍລີກ ຄູ່ລະຫວ່າງຫົງແດງລິເວີປູນຈະເປີດບ້ານຕ້ອນຮັບການມາເຢືອນຂອງລີດຢູໄນເຕັດ ເຊິ່ງຈະລົງໄປທຳການແຂ່ງຂັນໃນຄ່ຳຄືນຂອງວັນພະຫັດໃນເວລາທ່ຽງຄືນເຄິ່ງນັ້ນເອງ, ໂດຍເປັນເກມແລກຂອງທັງສອງທີມໃນສັກກະລາດປີ 2026 ໂດຍເຮດທູເຮດທີ່ເຄີຍເຈີກັນຫ້ານັດຫຼັງສຸດ ເປັນທາງຝັ່ງຫົງແດງລິເວີປູນທີ່ສາມາດເອົາຊະນະໄດ້ສາມຄັ້ງ ແລະ ສະເໝີສອງຄັ້ງ. ເຊິ່ງນັດລ່າສຸດທີ່ເຈີກັນທີ່ບ້ານຂອງລີດຢູໄນເຕັດຫັ້ນ ຈົບລົງດ້ວຍຜົນສະເໝີກັນທີ່ 3 ປະຕູຕໍ່ 3 ໂດຍໃນເກມນັ້ນເປັນທາງຝັ່ງຫົງແດງລິເວີປູນທີ່ອອກນຳກ່ອນເຖິງສອງປະຕູ, ແຕ່ສຸດທ້າຍແລ້ວທາງຝັ່ງລີດຢູໄນເຕັດກໍຕາມຕີສະເໝີ ແລະ ພວກເຂົາຕາມຕີສະເໝີໃນນາທີບາບອີກດ້ວຍ. ໂດຍທາງຝັ່ງຫົງແດງລິເວີປູນໄດ້ປະຕູຈາກທາງຝັ່ງຮູໂກ ເອກິຕິເກ ສອງປະຕູ ແລະ ອີກປະຕູຈາກໂດມິນິກ ໂຊບອດລາຍ. ໂດຍຟອມໂດຍລວມໃນເວລານີ້ທັງສອງທີມເລີ່ມຈາກທາງຝັ່ງເຈົ້າຖິ່ນຢ່າງຫົງແດງລິເວີປູນ ລັ້ງຢູ່ໃນອັນດັບທີ 4 ຂອງຕາຕະລາງເສິກພຣີເມຍລີກ ແລະ ຫ້ານັດລ່າສຸດໃນເສິກພຣີເມຍລີກ ພວກເຂົາເອົາຊະນະໄດ້ເຖິງສາມຄັ້ງ ແລະ ສະເໝີສອງຄັ້ງ. ສ່ວນທາງຝັ່ງລີດຢູໄນເຕັດໃນເວລານີ້ ພວກເຂົາລັ້ງຢູ່ໃນອັນດັບທີ 16 ຂອງຕາຕະລາງເສິກພຣີເມຍລີກ ແລະ ຫ້ານັດລ່າສຸດໃນເສິກພຣີເມຍລີກ ພວກເຂົາກໍໄມ່ແພ້ທີມໃດເລີຍ, ນັ້ນຄືພວກເຂົາຊະນະສອງ ແລະ ສະເໝີສາມ ເຊິ່ງໜຶ່ງໃນນັ້ນທີ່ສະເໝີກັນກໍຄືສະເໝີກັບທາງຝັ່ງຫົງແດງລິເວີປູນນັ້ນເອງ. ໂດຍຄວາມພ້ອມຂອງທາງຝັ່ງທີມຫົງແດງລິເວີປູນໃນເວລານີ້ ທາງຝັ່ງອາເນີ ສະລັອດ ໝົດສິດໃຊ້ງານ, ທາງຝັ່ງອາເລັກຊານເດີ ອີຊັກ ທີ່ມີອາການບາດເຈັບ ປິດເທີມຍາວໄປເປັນທີ່ຮຽບຮ້ອຍແລ້ວ. ອີກຄົນກໍເປັນທາງຝັ່ງໂມຮາເມັດ ຊາລາ ທີ່ໄປຮັບໃຊ້ທີມຊາດເອຢິບນັ້ນເອງ ແລະ ໃນເກມນີ້ທາງຝັ່ງອາເນີ ສະລັອດ ຈະໄດ້ທາງຝັ່ງໂດມິນິກ ໂຊບອດລາຍ ກັບຄືນມາສະໜາມຫຼັງຈາກທີ່ວິດໂທດແບນຮຽບຮ້ອຍແລ້ວ. ເຊິ່ງໃນເກມນີ້ທາງຝັ່ງຫົງແດງລິເວີປູນມີໂອກາດທີ່ຈະເອົາຊະນະທາງຝັ່ງລີດຢູໄນເຕັດເລີຍ, ເພາະວ່າຖ້າທຽບຂຸມກຳລັງໃນເວລານີ້ ຂຸມກຳລັງຂອງອາເນີ ສະລັອດ ບໍ່ວ່າຈະຜູ້ຮັກສາປະຕູກໍມີທາງຝັ່ງອາລິຊົງ ເບເກີ ລວມທັງມາມາດາສວິລີອີກດ້ວຍ. ສ່ວນແຜງກອງຫຼັງຂອງພວກເຂົາ ແບັກຊ້າຍ ກໍມີສອງຊ້ອຍໃຫ້ເລືອກ, ບໍ່ວ່າຈະເປັນເຈເຣມີ ປິມປົງ ທີ່ເປັນຈອມບຸກຈອມລຸຍ, ຖ້າຕ້ອງການຫຼິ້ນເກມລຸກ ຄົນນີ້ໄວ້ໃຈສະເໝີ ແລະ ອີກຄົນກໍເປັນສະເກົາເຊີ ນັ້ນຄືຄອນເນີ ແບດລີ ທີ່ມີເກມຮັບທີ່ໜຽວແໜ້ນ, ເຖິງວ່າການລຸກການບຸກຈະບໍ່ຄ່ອຍປານໃດ, ແຕ່ວ່າເກມຮັບກໍຍັງພໍໄວ້ໃຈໄດ້ ແລະ ອີກທັງແບັກຊ້າຍກໍມີທັງມິລອດ ເຄີເຄັດ ລວມທັງແອນດຣູ ໂຣເບີດສັນ. ສ່ວນສອງເຊັນເຕີແບັກກໍມີທາງຝັ່ງເວີຈິວ ຟານໄດ ຫຼືວ່າໂຄນາເຕ້ນັ້ນເອງ. ສ່ວນໃນແຜງມິດຟິວໃນເວລານີ້ ພວກເຂົາຂາດພຽງວາຕາລຸ ເອັນໂດ, ແຕ່ທາງຝັ່ງຫົງແດງລິເວີປູນກໍຍັງມີໄລອັນ ກາເທນແບກ ລວມທັງເຄີຕິນ ໂຈນ. ສ່ວນໃນແຜງແນວລຸກກໍມີທັງໂດມິນິກ ໂຊບອດລາຍ ບໍ່ວ່າຈະເປັນຟລໍຣຽນ ວຽດ ທີ່ສາມາດເບີກສະກໍແລກໃນສີເສື້ອຂອງຫົງແດງລິເວີປູນໃນເວທີພຣີເມຍລີກເປັນທີ່ຮຽບຮ້ອຍແລ້ວ. ເຊິ່ງສອງເກມລ່າສຸດ ວຽດໄດ້ທັງແອັດຊິດ ລວມທັງເບີກສະກໍແລກ, ເຊິ່ງຟອມຂອງເຂົາເລີ່ມກັບມາ ແລະ ເຂົາກໍເລີ່ມມີຄວາມໝັ້ນໃຈອີກດ້ວຍ. ແລະ ອີກຄົນກໍມີທາງຝັ່ງແມັກອາລິສເຕີ ລວມທັງເຟເດໂກ ເຄຍຊາ. ສ່ວນຫົວຫອກຕົວເປົ້າໃນເວລານີ້ ເຖິງວ່າຈະຂາດອາເລັກຊານເດີ ອີຊັກ ແຕ່ກໍຍັງມີຮູໂກ ເອກິຕິເກ. ແລະ ໃນເກມນີ້ຄາດວ່າອາເນີ ສະລັອດ ນາຍໃຫຍ່ຂອງຫົງແດງລິເວີປູນ ຈະມາໃນລະບົບ 4-2-3-1 ເປັນລະບົບເກັ່ງຂອງເຂົາ. ເລີ່ມແຕ່ຜູ້ຮັກສາປະຕູກໍເປັນທາງຝັ່ງອາລິຊົງ ເບເກີ. ສ່ວນສີ່ແບັກໂຟ ແບັກຂວາອາດຈະເປັນຄອນເນີ ແບດລີ. ສ່ວນແບັກຊ້າຍແນ່ນອນແຫຼະ ຕ້ອງເປັນທາງຝັ່ງມິລອດ ເຄີເຄັດ. ສ່ວນສອງເຊັນເຕີແບັກກໍເປັນເວີຈິວ ຟານໄດ ກັບຕັນທັບຂອງຫົງແດງລິເວີປູນ ຈະຈັບ ບຄູ່ກັບໂຄນາເຕ້. ເຊິ່ງໃນລະດູການນີ້ ຖ້າບໍ່ມີຄົນໃດຄົນໜຶ່ງເຈັບ ສອງຄົນນີ້ໄດ້ລົງຢ່າງແນ່ນອນ. ສ່ວນສອງມິດຟິວຕົວຮັບ ຄົນແລກກໍເປັນທາງຝັ່ງໄລອັນ ກາເທນແບກ ຈະຈັບຄູ່ກັບເຄີຕິນ ໂຈນ. ສ່ວນສາມປະສານໃນແດນໜ້າປີກຂວາ ແນ່ນອນ ແລະ ໃນເວລານີ້ ເມື່ອໂມ ຊາລາ ຕິດພາລະກິດຮັບໃຊ້ທີມຊາດ ຄົນແລກທີ່ທາງຝັ່ງອາເນີ ສະລັອດ ຕ້ອງໃຊ້ ນັ້ນກໍຄືທາງຝັ່ງໂດນາມິກ ໂຊບອລາຍ ເພາະວ່າເຟເດໂກ ເຄຍຊາ ໄດ້ໂອກາດລົງເປັນຕົວຈິງໃນນັດລ່າສຸດ, ແຕ່ຫຼັງຈາກຈົບເກມແລ້ວກໍມີຂ່າວອອກມາ ທາງຝັ່ງອາເນີ ສະລັອດ ໄມ່ປື້ມໃນກະຟອມຂອງເຂົາເລີຍ. ສ່ວນໃນປີກຊ້າຍກໍເປັນທາງຝັ່ງຟລໍຣຽນ ວຽດ ແລະ ອີກຄົນກໍຍັງມີໂກດີ້ ກັກໂປ ເປັນຫົນທາງເລືອກ. ສ່ວນຕົງກາງກໍເປັນທາງຝັ່ງແມັກອາລິສເຕີ ຊັບພອດໃນຫົວຫອກຕົວເປົ້າຢ່າງຮູໂກ ເອກີຕິເກ. ນີ້ຄືຄາດການ 11 ຕົວຈິງຂອງທາງຝັ່ງຫົງແດງລິເວີພູນ ທີ່ຈະເປີດບ້ານຕ້ອນຮັບການມາເຢືອນຂອງລີດຢູໄນເຕັດ ໃນຄ່ຳຄືນຂອງວັນພະຫັດໃນເວລາທ່ຽງຄືນເຄິ່ງນັ້ນເອງ.